ເພື່ອນໆກໍເລືອກເລີຍວ່າເພື່ອນໆຈະໄປເພີ່ມຕົວໃດເນາະ ຫຼືວ່າຈະເພີ່ມທັງສອງກໍໄດ້ເນາະ. ຕົວຢ່າງວ່າໄປເພີ່ມບັນຊີທະນາຄານເນາະ ກົດເຂົ້າໄປເລີຍ. ໃນນີ້ເນາະ ເຮົາກໍຈະມາເລືອກສະກຸນເງິນເນາະ, ສະກຸນເງິນເຮົາກໍຈະເລືອກເປັນກີບເນາະ, ເລືອກເປັນກີບ. ແລ້ວກໍຢືນຢັນ ກໍຄືຕົວນີ້ເນາະ SWIFT code ຕົວນີ້ເລີຍເນາະ. ເຮົາກໍ copy ຕົວນີ້ ຕົວນີ້ເນາະ ເຮົາກໍເລືອກສະກຸນເງິນວ່າເຮົາຈະເລືອກສະກຸນເງິນ USDC ອັນນີ້ຈະເປັນເຊັນເນາະ ຫຼືວ່າເຮົາຈະເລືອກເປັນ USDT ເນາະ. ໂອເຄ ກໍຢືນຢັນເລີຍ. ອັນນີ້ກໍເຮົາກໍມາເລືອກເຄືອຂ່າຍເນາະ, ເຄືອຂ່າຍນີ້ສຳຄັນເນາະ. ຖ້າວ່າເພື່ອນໆຝາກມາເປັນເຄືອຂ່າຍ BEP20 ເນາະ ຫຼື TRC20 ຫຼືວ່າ ERC20 ສຳຄັນເນາະ. ຂ້າພະເຈົ້າຈະເລືອກໂຕ BEP20 ໂຕນີ້ເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການຜູກເລກກະເປົາ ຫຼືວ່າບັນຊີທະນາຄານລາວຢູ່ໃນໂບກ ACCM ເນາະ. ໂຕນີ້ກໍຈະເປັນໜ້າຫຼັກຂອງໂບກ ACCM ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ຄລິບວິດີໂອນີ້ຂ້າພະເຈົ້າຈະພາເພື່ອນໆໄປຖອນຄອມມິດຊັນເນາະ. ໂອເຄ ໂຕນີ້ກໍຈະເປັນຄ່າຄອມມິດຊັນເນາະ ທີ່ເຮົາເທຣດເອງ ຫຼືວ່າທີມງານທີ່ເຮົາເທຣດເນາະ, ຄ່າຄອມມິດຊັນມັນກໍຂຶ້ນມາໃນນີ້ເນາະ. ໂຕນີ້ກໍຈະເປັນເງິນທຶນທີ່ຂ້າພະເຈົ້າເຕີມມາໃນພອດນີ້ເນາະ. ໃນການຖອນເນາະ ເພື່ອນໆກໍຈະສັງເກດເຫັນຖອນເງິນເນາະ. ເຊິ່ງວ່າໜ້ານີ້ເນາະ ເຮົາຈະຖອນຜ່ານອັນ ID ຕາມແຕ່ລະອັນ ID ທີ່ເຮົາມີນີ້ເນາະ. ເຊິ່ງວ່າເຮົາບໍ່ສາມາດຖອນເປັນຄ່າຄອມມິດຊັນໄດ້ເນາະ ຖ້າວ່າມາໜ້າຕານີ້ເນາະ. ຖ້າເພື່ອນໆເປັນ IB ແລ້ວ ຫຼືວ່າເປັນຕົວແທນທີ່ວ່າແນະນຳໂບກນີ້ໃຫ້ກັບລູກຄ້າແລ້ວເນາະ, ເພື່ອນໆກໍຈະມີຟັງຊັນຕົວນີ້ເນາະ ເຊິ່ງວ່າ IB ເນາະ, ກົດເຂົ້າໄປເລີຍເນາະ. ເພື່ອນໆສັງເກດເຫັນແຖບຕົວນີ້ເນາະ, ຕົວນີ້ກໍເຮົາກໍສາມາດໂອນຈາກ MT5 ໄປຫາ MT5 ຕົວອື່ນໄດ້ ຫຼືວ່າ MT4 ກໍໄດ້ເນາະ. ເຮົາກໍມາເລືອກກະເປົາເງິນທີ່ເຮົາມີເລີຍເນາະ. ຕົວນີ້ກໍຈະໂອນຄ່າຄອມມິດຊັນເນາະ. ເພື່ອນໆເຂົ້າໄປຕົວນີ້ເນາະ, ຖອນຄອມມິດຊັນເນາະ, ກົດເຂົ້າໄປເລີຍເນາະ. ຈາກນັ້ນເຮົາກໍມາຜູກເລກກະເປົາເນາະ ທີ່ເຮົາຈະໂອນອອກໄປເນາະ. ເພື່ອນໆເຂົ້າໄປບ່ອນລູກສອນນີ້ເລີຍເນາະ. ຈາກນັ້ນເຮົາກໍເລືອກເລກກະເປົາຂອງເຮົາເລີຍເນາະ. ຂ້າພະເຈົ້າຈະເລືອກ MT4 ເນາະ. ຈາກນັ້ນກໍກົດຢືນຢັນເລີຍ. ຕົວນີ້ກໍຈະໃສ່ປະເພດເລກກະເປົາເນາະ. ເຊິ່ງໃນນີ້ກໍຈະມີບັນຊີທະນາຄານເນາະ. ຂັ້ນຕອນນີ້ເນາະ ແນະນຳເພື່ອນໆ ຖ້າວ່າເພື່ອນໆໂອນເຂົ້າມາ ຫຼືວ່າຕອນທີ່ເພື່ອນໆຝາກເຂົ້າມາ ຖ້າວ່າເປັນບັນຊີເງິນກີບ ກໍເຮົາກໍເຂົ້າໄປບັນຊີເງິນກີບນີ້ເນາະ. ຈາກນັ້ນກໍກົດຢືນຢັນ. ເຊິ່ງວ່າຂ້າພະເຈົ້າໂອນມາເປັນ USDT ເນາະ, ຂ້າພະເຈົ້າຈະເລືອກເປັນສະກຸນເງິນເນາະ. ກົດເຂົ້າໄປ ແລ້ວກໍກົດຢືນຢັນເນາະ. ຕົວນີ້ກໍຈະເປັນທີ່ຢູ່ເນາະ, ທີ່ຢູ່ກະເປົາຂອງເຮົາເນາະ, ກົດເຂົ້າໄປນີ້ ແລ້ວກໍໄປເພີ່ມທີ່ຢູ່ເລີຍເນາະ, ກົດເພີ່ມເຂົ້າໄປເລີຍ. ຈາກນັ້ນກໍກົດເພີ່ມເຂົ້າໄປເລີຍເນາະ, ເພາະວ່າເຮົາບໍ່ທັນໄດ້ຖອນຈັກເທື່ອເນາະ, ມັນກໍຈະໂຊໜ້າຕານີ້ຂຶ້ນມາເນາະ. ເພື່ອນໆກໍເລືອກເລີຍວ່າເພື່ອນໆຈະໄປເພີ່ມຕົວໃດເນາະ ຫຼືວ່າຈະເພີ່ມທັງສອງກໍໄດ້ເນາະ. ຕົວຢ່າງວ່າໄປເພີ່ມບັນຊີທະນາຄານເນາະ, ກົດເຂົ້າໄປເລີຍ. ໃນນີ້ເນາະ ເຮົາກໍຈະມາເລືອກສະກຸນເງິນເນາະ, ສະກຸນເງິນເຮົາກໍຈະເລືອກເປັນກີບເນາະ, ເລືອກເປັນກີບ. ແລ້ວກໍຢືນຢັນເນາະ, ໃຫ້ເຮົາກໍທະນາຄານເນາະ, ເຮົາກໍໃສ່ຊື່ທະນາຄານຂອງເຮົາ ກໍຈະເປັນການຄ້າ ເຮົາໃສ່ BCEL ເນາະ, ແລ້ວໃສ່ BCL ເລີຍ ຢ່າງວ່າ BCEL. ຕົວນີ້ກໍຈະໃສ່ໝາຍເລກບັນຊີທະນາຄານຂອງເຮົາເນາະ. ອັນນີ້ເຮົາກໍໃສ່ໝາຍເລກບັນຊີທະນາຄານຂອງເຮົາເລີຍເນາະ. ອັນນີ້ຂ້າພະເຈົ້າໃສ່ຕົວຢ່າງໄປເນາະ, ຕົວຢ່າງ. ຕົວນີ້ກໍຈະເປັນສາຂາເນາະ, ສາຂາເຮົາກໍຈະເບິ່ງຕາມປຶ້ມບັນຊີຂອງເຮົາເລີຍເນາະ ຫຼືວ່າໃສ່ສາຂາໃກ້ຄຽງເຮົາກໍໄດ້ເນາະ. ຕົວນີ້ກໍສຳຄັນເນາະ, ອັນນີ້ລະຫັດ SWIFT code ກໍເຂົ້າໄປເອົາຢູ່ Google Chrome ກໍໄດ້ເນາະ. ເຮົາກໍພິມຕາມນີ້ເລີຍກໍໄດ້ເນາະ. ຕົວຢ່າງວ່າເຮົາເຂົ້າໄປຊອກຫາເນາະ. ເຂົ້າໄປນີ້ເນາະ. ກໍຄືຕົວນີ້ເນາະ SWIFT code ຕົວນີ້ເລີຍເນາະ. ເຮົາກໍ copy ຕົວນີ້ ແລ້ວກໍມາວາງໃສ່ເລີຍເນາະ. ໂອເຄ ຕໍ່ໄປກໍອັນນີ້ກໍຈະອັບໂຫຼດ ຮູບພາບເນາະ ຮູບພາບບັນຊີຂອງເຮົາຈະເປັນດ້ານໜ້າ ແລ້ວກະດ້ານຫຼັງເນາະ. ຕົວນີ້ຈະເປັນຮູບບັນຊີຂອງເຮົາເນາະ. ໂອເຄ ຈາກນັ້ນກໍກົດບັນທຶກໄດ້ເລີຍເນາະ. ໂອເຄ ອັນນີ້ກໍຈະເປັນການຜູກບັນຊີທະນາຄານເປັນເງິນກີບເນາະ. ໂອເຄ ທີນີ້ຂ້າພະເຈົ້າຈະໄປເພີ່ມເລກກະເປົາເນາະ. ໂອເຄ ເພີ່ມສະກຸນເງິນດິຈິຕອນເນາະ ກໍເຂົ້າໄປ. ຕົວນີ້ເນາະ ເຮົາກໍເລືອກສະກຸນເງິນວ່າເຮົາຈະເລືອກສະກຸນເງິນ USDC ອັນນີ້ຈະເປັນເຊັນເນາະ ຫຼືວ່າເຮົາຈະເລືອກເປັນ USDT ເນາະ. ໂອເຄ ກໍຢືນຢັນເລີຍ. ນີ້ກໍເຮົາກໍມາເລືອກເຄືອຂ່າຍເນາະ ເຄືອຂ່າຍນີ້ສຳຄັນເນາະ. ຖ້າວ່າເພື່ອນໆຝາກມາເປັນເຄືອຂ່າຍ BEP20 ເນາະ ຫຼື TRC20 ຫຼືວ່າ ERC20 ສຳຄັນເນາະ. ຂ້າພະເຈົ້າຈະເລືອກໂຕ BEP20 ຕົວນີ້ເນາະ. ໂອເຄ ຕົວນີ້ກໍຈະເປັນທີ່ຢູ່ເນາະ. ເຮົາກໍເອົາເລກກະເປົາມາວາງເນາະ. ເລກກະເປົານີ້ກໍມັນຈະມີຫຼາຍໆກະເປົາເນາະ ບໍ່ວ່າຈະເປັນ MetaMask Trust Wallet ກະດານກໍຈະເປັນກະດານ Binance ຫຼືວ່າ Bitget ຫຼື Bitkit ຫຼືວ່າກະເປົາອື່ນໆເນາະ. ເພື່ອນໆກໍເອົາກະເປົາທີ່ເພື່ອນໆນຳໃຊ້ຢູ່ເນາະ ເຊິ່ງວ່າຂ້າພະເຈົ້າຈະເອົາກະເປົາຢູ່ Binance ມາໃສ່ເນາະ. ຕົວນີ້ກໍຈະເປັນໜ້າຫຼັກ Binance ເນາະ. ເພື່ອນໆເຂົ້າໄປບ່ອນກະເປົານີ້ເນາະ ແລ້ວກໍໄປເລືອກ USDT ແລ້ວກໍໄປເພີ່ມ USDT ເນາະ ກົດເພີ່ມ ແລ້ວກໍມາເລືອກເຄືອຂ່າຍເນາະ. ເຮົາກໍມາເລືອກເຄືອຂ່າຍເນາະ ເຊິ່ງຂ້າພະເຈົ້າຈະເລືອກ BEP20 ເນາະ BSC BNB Smart Chain ຫຼືວ່າ BEP20 ນັ້ນເອງ. ແລ້ວກໍ copy ຕົວນີ້ເນາະ. ໂອເຄ ແລ້ວເຮົາກໍແຄປຕົວນີ້ນຳເນາະ ແຄປ QR code ຕົວນີ້ນຳເລີຍເນາະ. ແລ້ວເຮົາກໍທຳການຕັດນິດໜຶ່ງເນາະ. ໂອເຄ ແລ້ວເຮົາກໍມາວາງເລກກະເປົາເຮົາທີ່ກັອບມາເນາະ. ໂອເຄ ໃນນີ້ເນາະ ເຂົາຈະໃຫ້ໃສ່ QR code ເນາະ ເຮົາກົດເຂົ້າໄປນີ້ເລີຍ. ເຮົາກໍໄປເລືອກຮູບຄັງຂອງເຮົາເນາະ. ຈາກນັ້ນເພື່ອນໆກໍມາກວດເບິ່ງດີໆເນາະ. ຫຼັງຈາກທີ່ວ່າຖືກຕ້ອງໝົດແລ້ວເນາະ ເຮົາກໍກົດບັນທຶກເລີຍ. ແລ້ວກໍກົດຢືນຢັນອີກຄັ້ງ. ຈາກນັ້ນເຮົາກໍກົດກັບຄືນເນາະ. ແລ້ວເຮົາມາເບິ່ງວ່າການຜູກສຳເລັດແລ້ວບໍ່ ກົດກັບຄືເກົ່າເນາະ. ໂອເຄ ສະແດງວ່າການຜູກສຳເລັດເນາະ. ກົດເຂົ້າໄປເລີຍ. ບັດນີ້ເຮົາກໍກົດຈຳນວນເງິນທີ່ເຮົາຈະຖອນເນາະ. ໃນນີ້ມີຢູ່ 40.92 ເນາະ. ເຊິ່ງວ່າຖອນຂັ້ນຕ່ຳຢູ່ທີ່ 20 ໂດລາ ຫຼືວ່າ 20 USDT ເນາະ. ໂອເຄ ອັນນີ້ເຮົາກໍຈະຖອນ 40 ແລ້ວກໍມາເລືອກປະເພດສະກຸນເງິນເນາະ USD ກົດຢືນຢັນເລີຍ. ອັນນີ້ກໍຈະເປັນລະຫັດທີ່ເຂົາເຈົ້າສົ່ງໄປອີເມວເນາະ. ອັນນີ້ເຮົາບໍ່ໃສ່ເທື່ອກໍໄດ້ເນາະ. ໝາຍເຫດນີ້ບໍ່ໃສ່ກໍໄດ້ເນາະ. ໂອເຄ ເຮົາກໍກົດຕິກກ່ອນເນາະ. ທີນີ້ເຮົາກໍກົດຮັບລະຫັດຢືນຢັນໄປທາງອີເມວເນາະ. ໂອເຄ ມັນຈະໃຊ້ເວລາຢູ່ 1 ນາທີເນາະ ໄວນິດໜຶ່ງເນາະ. ມາເປັນທີ່ຮຽບຮ້ອຍ. ລະຫັດຕົວນີ້ເນາະ ລະຫັດເນາະ. ວາງໄດ້ເລີຍ. ໂອເຄ ຈາກນັ້ນກໍກົດສະໝັກທັນທີ. ຖືວ່າສຳເລັດເນາະ. ທີນີ້ໃຫ້ເຮົາລໍຖ້າເນາະ ລໍຖ້າຈົນກວ່າເງິນມັນຈະເຂົ້າປາຍທາງເນາະ. ຂັ້ນຕອນໃນການຖອນຄ່າຄອມມິດຊັນກໍຈົບພຽງເທົ່ານີ້ເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບຕໍ່ໄປ. ສະບາຍດີ.